ເອົາ ສະບາຍດີພີ່ນ້ອງເດີ ຢູ່ທາງບ້ານເຮົາເມືອງລາວ ແລ້ວກໍເມືອງໄທພີ່ນ້ອງເອີຍ. ມື້ນີ້ກໍໂອກາດດີໆ ເຮົາໄດ້ມາເບິ່ງເພິ່ນເຮັດຄອນເສີດພີ່ນ້ອງ ເປັນບຸນຂອງຣັດເຊຍ ບຸນຫວນຄືນຫຼັງແມ່ນ 40 ປີຂອງບ້ານເພິ່ນພີ່ນ້ອງ ບຸນວັດທະນະທຳ ຈະແບບເພິ່ນສະແດງສິລະປະວັດທະນະທຳບ້ານເພິ່ນຫັ້ນນະພີ່ນ້ອງ. ຕອນນີ້ເຮົາກໍເຂົ້າມາຢູ່ໃນໂຮງໜັງນີ້ລະພີ່ນ້ອງ. ດຽວເຮົາຊິຖ່າຍເບິ່ງ ອັນນີ້ເຮົາຖ່າຍດ້ານນອກໃຫ້ເບິ່ງ ຂຶ້ນມາຢູ່ຕຶກ 3 ຊັ້ນ 3 ພີ່ນ້ອງເອີຍ. ພໍດີຢູ່ຊັ້ນນີ້ເລີຍ. ຂ້າງນອກກໍຊິເປັນແບບສັນຍະລັກຂອງດົນຕີພີ່ນ້ອງ ດົນຕີພື້ນບ້ານ ຫຼືວ່າວັດທະນະທຳຣັດເຊຍ. ເຮົາຊິຖ່າຍໃຫ້ເບິ່ງພີ່ນ້ອງ ຖືວ່າມາຢູ່ບ້ານເພິ່ນ ການສະແດງເນາະ ຊິໄດ້ເຫັນ. ເອົາ ສະບາຍດີພີ່ນ້ອງເດີ ຊິພາເບິ່ງ. ພີ່ນ້ອງເອີຍ ອັນນີ້ຖືວ່າເຮົາໄດ້ຖ່າຍ ແລ້ວກໍໄດ້ເອົາລົງໄປໃນຊ່ອງມື້ວານນີ້ແຫຼະພີ່ນ້ອງ ແຕ່ເປັນສຽງທີ່ຕິດລິຂະສິດພີ່ນ້ອງເອີຍ ເລີຍ ໂອ້ຍ ເສຍໂອກາດແຮງພີ່ນ້ອງເອີຍ. ເຮົາເລີຍບໍ່ໄດ້ເອົາເປັນພາບ ເປັນເພງ ເປັນສຽງໃຫ້ຟັງພີ່ນ້ອງ. ອັນນີ້ເຮົາກໍໄປຖ່າຍຢູ່ໃນງານບຸນຂອງບ້ານເພິ່ນພີ່ນ້ອງ ເພິ່ນກໍຊິແບບສະແດງເຖິງບັນພະບຸລຸດຂອງເພິ່ນທີ່ເສຍສະຫຼະພີ່ນ້ອງ ຂອງຊາວຊາດຣັດເຊຍ. ແຕ່ຢູ່ໃນໂຮງໜັງ ເຮົາໄດ້ເຂົ້າໄປໃນຮ່ວມໃນການສະແດງພີ່ນ້ອງເອີຍ ແລ້ວກໍວ່າຫວັງວ່າຊິໄດ້ຖ່າຍໃຫ້ພີ່ນ້ອງໄດ້ຮັບຊົມ ແຕ່ຫາກເປັນສຽງເພງທີ່ແບບຕິດລິຂະສິດພີ່ນ້ອງເອີຍ. ເລີຍເຮົາກໍຊິໄດ້ພາກສຽງ ແລ້ວກໍເປັນບາງອັນບາງຕອນໃຫ້ພີ່ນ້ອງໄດ້ຮັບຊົມນຳກັນ. ກໍຄິດວ່າຢາກໃຫ້ພີ່ນ້ອງໄດ້ເຫັນເນາະ ເຖິງວັດທະນະທຳຂອງບ້ານເພິ່ນ. ອັນນີ້ກໍເປັນພາບວິດີໂອສົດໆເລີຍທີ່ເຮົາໄດ້ໄປນັ່ງ ແລ້ວກໍຖ່າຍພີ່ນ້ອງເອີຍໃຫ້ເບິ່ງ. ອັນນີ້ກໍຖືວ່າເປັນວັດທະນະທຳຂອງເພິ່ນພີ່ນ້ອງເອີຍ ການຟ້ອນລຳ ເປັນໂຮງໜັງໃຫຍ່ຂະໜາດພີ່ນ້ອງເອີຍ. ທີ່ແບບເຂົາເຈົ້າຟ້ອນແບບສິລະປະຂອງແບບພື້ນບ້ານນັ້ນນະພີ່ນ້ອງ ເປັນສິລະປະການຟ້ອນຂອງເຂົາເຈົ້າ ແບບດົນຕີພື້ນເມືອງພີ່ນ້ອງເອີຍ ສະແດງເຖິງແບບວ່າການເສຍສະຫຼະຂອງແນວໜ້າພີ່ນ້ອງ ທີ່ເພິ່ນໄດ້ເສຍສະຫຼະ ແລ້ວກະມາເຮັດເປັນເພງຫວນຮ້ອງແບບຫວນຄືນຄວາມຮັກຊາດບ້ານເມືອງຫັ້ນແຫຼະພີ່ນ້ອງ. ກະຕາມຄວາມຄິດເຮົາກະແບບວ່າເບິ່ງຕາມພາບຫັ້ນນະພີ່ນ້ອງເອີຍ ແຕ່ຫາກເຮົາເປັນເນື້ອເພງທີ່ມ່ວນຂະໜາດພີ່ນ້ອງ ແຕ່ເຮົາກໍບໍ່ສາມາດຊິໄດ້ເປີດເປັນສຽງເພງໃຫ້ພີ່ນ້ອງຟັງໄດ້ ແຕ່ຊິເຮັດເປັນບາງຕອນ. ກະມື້ວານນີ້ເຮົາລອງເອົາລົງແລ້ວ ແຕ່ມັນຕິດລິຂະສິດ ເລີຍມື້ນີ້ເຮົາກະຊິມາປັບປ່ຽນວິດີໂອແກ້ໄຂ ແລ້ວກະຖ່າຍໃຫ້ພີ່ນ້ອງເບິ່ງ ເພື່ອວ່າພີ່ນ້ອງທີ່ຮັບຊົມ ຫຼືວ່າຕິດຕາມເຮົາມາແຕ່ດົນ ພີ່ນ້ອງເອີຍ ກໍຊິໄດ້ເຫັນທີ່ເຮົາຖ່າຍໃຫ້ພີ່ນ້ອງເບິ່ງຫຼາຍອັນຫຼາຍແນວ ທີ່ຢູ່ໃນຣັດເຊຍ ຄືເຮົາວ່າຫັ້ນແຫຼະ. ຖ້າເຮົາເຂົ້າໄປໃນເລິກໆ ກໍຊິເຫັນຫຼາຍອັນຫຼາຍແນວ ພີ່ນ້ອງ ໃນຣັດເຊຍ. ບ້ານເພິ່ນມັນເປັນຊາດທີ່ໃຫຍ່ ພີ່ນ້ອງເອີຍ ມີຫຼາກຫຼາຍວັດທະນະທຳ ແລ້ວກະຜູ້ຄົນບ້ານເພິ່ນກະສ່ວນໜ້ອຍທີ່ຈະມີຊາວຕ່າງຊາດເຂົ້າມາທ່ຽວ ຫຼືວ່າມາຫາຊົມ ຫຼືວ່າເຂົ້າມາຮູ້ມາເຫັນຫັ້ນນະພີ່ນ້ອງ ເພາະວ່າບ້ານເພິ່ນກະເປັນປະເທດທີ່ແບບວ່າບໍ່ຄ່ອຍຈະມີຄົນເຂົ້າມາທ່ຽວຊົມ ຫຼືວ່າມາເຮັດວຽກເຮັດການຫຼາຍພີ່ນ້ອງ ເພາະວ່າເປັນປະເທດທີ່ແບບວ່າເຂົາເຈົ້າມີເອກະລັກເປັນຂອງເຂົາເຈົ້າຫັ້ນນະພີ່ນ້ອງ. ເຮົາກໍບໍ່ຈັກຊິວ່າເນາະ ຖືວ່າແບບເປັນປະເທດທີ່ແບບວ່າຍັງບໍ່ເປີດກວ້າງແບບວ່າໃຫ້ຊາວຕ່າງຊາດເຂົ້າມາຫຼາຍຫັ້ນນະ ແຕ່ກະມີຫຼາກຫຼາຍແນວທີ່ເຮົາມາຢູ່ພີ່ນ້ອງເອີຍ ກໍມີຫຼາຍອັນຫຼາຍແນວ ມີວັດທະນະທຳ ການກິນຢູ່ ການຊື້ການຂາຍ ພີ່ນ້ອງ. ບ້ານເພິ່ນເຂົາເຈົ້າກະຮັກສາໄດ້ພີ່ນ້ອງເອີຍ ເຖິງວ່າບ້ານເມືອງຊິມີວິກິດ ຫຼືວ່າເສດຖະກິດທີ່ແພງ ຫຼືວ່າເສດຖະກິດທີ່ແບບວ່າ ຫຍັງວ່າ ແບບເພິ່ນເອີ້ນວ່າຈັ່ງໃດກໍ ແບບວ່າເສດຖະກິດແບບວ່າຈັ່ງໃດກໍຖືກຄວາມບອກຄວາມບາດຫັ້ນນະພີ່ນ້ອງ. ເຮົາບໍ່ຈັກຊິວ່າແບບວ່າບ້ານຂອງເພິ່ນຫັ້ນນະ ແຕ່ເພິ່ນກໍຍັງຢູ່ກັນໄດ້ຫັ້ນນະ ເສດຖະກິດການຊື້ຂາຍກໍຍັງດີຢູ່ໃນຣັດເຊຍ ສຳລັບທີ່ເຮົາໄປຊື້ຂາຍ ຫຼືວ່າໄປຕະຫຼາດຕະຫຼີຫັ້ນນະພີ່ນ້ອງ. ອາຫານການກິນກໍແມ່ນບໍ່ແພງພີ່ນ້ອງ ຄືເຮົາໄດ້ເອົາລົງໃຫ້ເບິ່ງເນາະ ຖ້າເຮົາມາຢູ່ຣັດເຊຍ. ແຕ່ກະເມືອງເຮົາກໍມີຄົນໄທມາຢູ່ເດີພີ່ນ້ອງເອີຍ ແຕ່ມີຄົນລາວຫັ້ນບໍ່ມີ ມີແຕ່ເປັນນັກຮຽນທີ່ມາຮ່ຳມາຮຽນ. ແຕ່ເປັນຄົນໄທມາຢູ່ ແລ້ວແມ່ນເປັນ ມາຫາເງິນ ມາເຮັດວຽກເລີຍພີ່ນ້ອງເອີຍ. ເພິ່ນມາເຮັດວຽກເປັນແບບພະນັກງານຢູ່ນຳຮ້ານນຳຫຍັງນີ້ແຫຼະພີ່ນ້ອງ, ຮ້ານອາຫານ ຮ້ານຫຍັງ ຮ້ານນວດ ຮ້ານຫຍັງນີ້ນະພີ່ນ້ອງ. ເຮົາກໍເຫັນເພິ່ນຢູ່ ແຕ່ກໍບໍ່ໄດ້ຄ່ອຍຈະລຶ້ງເຄີຍເພິ່ນ, ແຕ່ກໍເຫັນເພິ່ນກໍເຄີຍໄດ້ມາກິນເຂົ້າກິນນ້ຳນຳກັນຢູ່ພີ່ນ້ອງ. ກໍມີຄົນໄທເດ້ ແຕ່ເຮົາກໍບໍ່ໄດ້ຂໍອະນຸຍາດເພິ່ນຖ່າຍຄລິບບໍ່ ຖ່າຍຫຍັງນຳເພິ່ນພີ່ນ້ອງ. ແຕ່ຫາກເປັນຄົນໄທຢູ່ຈັງຫວັດຫຍັງກໍ ຕິດກັບປາກເຊນະພີ່ນ້ອງ. ເຮົາກໍບໍ່ຈື່ປານໃດເດ້ນີ້ ຕິດຢູ່ກັບປາກເຊ ເພາະວ່າເຄີຍຖາມເພິ່ນລະ. ເອົາ ອັນນີ້ຖືວ່າເປັນທີ່ເຮົາຖ່າຍເດີພີ່ນ້ອງ ທີ່ໄດ້ໄປມາ ແລ້ວກໍຖ່າຍໃຫ້ເບິ່ງເດີພີ່ນ້ອງເອີຍ. ຖືວ່າຜູ້ຄົນກໍສ່ວນຫຼາຍກໍເປັນແບບຜູ້ອາວຸໂສທີ່ເຂົ້າໄປຮ່ວມຊົມ ແລ້ວກໍມີຜູ້ແຊບຜູ້ສາວພີ່ນ້ອງ. ຖືວ່ານີ້ເປັນບັນຍາກາດທີ່ເຮົາຖ່າຍພີ່ນ້ອງເອີຍ ແລ້ວກໍເປັນບາງພາບບາງອັນທີ່ເຮົາຈະເປີດສຽງໃຫ້ຟັງ ເພາະວ່າມັນຕິດລິຂະສິດພີ່ນ້ອງເອີຍ. ອັນນີ້ກໍຖືວ່າເປັນການຟ້ອນລຳໄດ໋ໂຕນີ້ນະ ເປັນຟ້ອນລຳທີ່ສວຍງາມຂະໜາດພີ່ນ້ອງ ອັນໂຕນີ້ນະ ແບບການຟ້ອນທີ່ແບບ ໂອ້ ອອນຊອນ ແລ້ວກະຟ້ອນໄປຟ້ອນມາ ເຮົາກໍຍັງງົງເລີຍ ເພິ່ນໄປເອົາອີກຄົນມາແຕ່ໃສເນາະພີ່ນ້ອງ. ຟ້ອນໄປຈັງຫວະໜຶ່ງ ຕອນນີ້ກໍມີແຕ່ຊຸດໜຶ່ງ ໜ້ອຍໜຶ່ງລະອອກມາບັກຫຼາຍໆຄົນ ເຮົາກໍສັງເກດເບິ່ງ ຈັກອອກມາຕອນໃດບໍ່ຮູ້ພີ່ນ້ອງເອີຍ. ແຕ່ກໍເບິ່ງໄປເດີ ແບບວ່າ ໂອ້ ເອກະລັກຄັກຂະໜາດນີ້ ແບບສົດໆເລີຍ. ມີຈັງຫວະໜຶ່ງທີ່ແບບວ່າໜ້ອຍໜຶ່ງ ດຽວນີ້ຄົນນີ້ມີສ່ຳນີ້ ການຟ້ອນລຳຈະມີສ່ຳນີ້ ຕໍ່ໄປໜ້ອຍໜຶ່ງລະຄົນອອກມາບັກຫຼາຍໆ ແຕ່ກໍບໍ່ເຫັນຍ່າງມາຫັ້ນນະພີ່ນ້ອງ ຢູ່ໆແລ້ວຄົນພຸ່ງອອກມາ ຄັກເດ້. ເຮົາເຫັນກໍຖືວ່າແປກຫູແປກຕານະພີ່ນ້ອງ. ອັນນີ້ກໍເປັນການຟ້ອນລຳຂອງ ເຮົາຄິດວ່າຕ້ອງເປັນວັດທະນະທຳຂອງບ້ານເພິ່ນໂດຍຕົງເລີຍພີ່ນ້ອງເອີຍ ເພາະວ່າດ້ານຫຼັງນັ້ນເພິ່ນກໍສື່ສານໃຫ້ເຫັນວ່າເປັນວັດເປັນໂບດ ເປັນການຟ້ອນລຳເປັນເອກະລັກຂະໜາດພີ່ນ້ອງ. ເຮົາເບິ່ງແລ້ວຄືວ່າ ປ້າ ຊາດຣັດເຊຍ ສົມພໍເປັນຊາດທີ່ຍິ່ງໃຫຍ່ຫັ້ນນະພີ່ນ້ອງ. ອັນນີ້ຖືວ່າບ້ານເພິ່ນ. ເດ້ພີ່ນ້ອງ ອັນນີ້ກໍຖືວ່າເປັນການຟ້ອນລຳນີ້ ຢູ່ໆແລ້ວແບບມີຄົນອອກມານະພີ່ນ້ອງ. ໂອ້ ຄັກຂະໜາດ ເຮົາຄິດວ່າກໍເປັນແບບເອກະລັກຂອງບ້ານເພິ່ນເນາະພີ່ນ້ອງ ການຟ້ອນລຳ. ອັນນີ້ສຽງນີ້ທີ່ເຮົາຈະຕັດອອກໄປເດີ ເຮົາກໍບໍ່ຮູ້ວ່າແມ່ນທ່ອນໃດທີ່ຕິດລິຂະສິດ ເຮົາກໍຊິລອງເອົາລົງໃຫ້ເບິ່ງພີ່ນ້ອງເອີຍ. ຖືວ່າເຮົາກໍໄດ້ໄປຕັ້ງໃຈໄປຖ່າຍໃຫ້ພີ່ນ້ອງເບິ່ງ ເພື່ອວ່າຢາກໃຫ້ພີ່ນ້ອງໄດ້ເຫັນນຳກັນຢູ່ບ້ານເຮົາພີ່ນ້ອງເອີຍ ເຖິງວັດທະນະທຳຂອງຣັດເຊຍ ເພາະວ່າມັນກະຫາໂອກາດແບບນີ້ມັນຍາກຫັ້ນນະພີ່ນ້ອງ. ເຮົາໄດ້ເຫັນແລ້ວກະໂອເຄ ຖືວ່າດີໃຈເດ້. ເຮົາໄປເບິ່ງກະ ໂອ້ ຄົນບ້ານເພິ່ນກະໃຫ້ຄວາມສົນໃຈຫັ້ນນະພີ່ນ້ອງ ທີ່ແບບວ່າບ້ານຂອງເພິ່ນ ເພິ່ນມີການສະແດງແບບນີ້ ເຂົາເຈົ້າໄປຮ່ວມຊົມຂະໜາດໃດພີ່ນ້ອງ. ອັນນີ້ທີ່ເຮົາຢືນຢູ່ກໍຄືເປັນຊັ້ນສອງພີ່ນ້ອງເອີຍ ແຕ່ຊັ້ນລຸ່ມຫັ້ນຖືວ່າເຕັມເລີຍພີ່ນ້ອງ ຊັ້ນລຸ່ມຫັ້ນຄົນຫຼາຍຂະໜາດ ຊັ້ນລຸ່ມຫັ້ນ. ອັນນີ້ຖືວ່າເປັນຊັ້ນສອງ ທີ່ເປັນແບບຄ່າເປັນປີ້ຊື້ກະຊິແບບເປັນລາຄາທີ່ຖືກຫັ້ນນະພີ່ນ້ອງ ຖ້າເຮົາມາຢູ່ເທິງຊີ້ ຖືວ່າເຮົາກະຖືວ່າໂອກາດທີ່ດີ ພີ່ນ້ອງໄດ້ໄປຮັບຊົມແບບນີ້ ຖືວ່າຖ້າພີ່ນ້ອງເຂົ້າມາເຫັນ ຫຼືວ່າມາຮັບຊົມກະ ເຮົາກະຂອບໃຈເດີພີ່ນ້ອງເອີຍທີ່ຮັບຊົມ. ເຮົາກະຢາກເອົາສຽງໃຫ້ຟັງຂະໜາດພີ່ນ້ອງເອີຍ ເພາະວ່າມັນເປັນສຽງເອກະລັກບ້ານເພິ່ນຫັ້ນນະ ດົນຕີພື້ນບ້ານຂອງເຂົາເຈົ້າແທ້ໆເລີຍພີ່ນ້ອງເອີຍ ຂອງຄົນຣັດເຊຍ. ເອົາ ເຮົາຊິເອົາສຽງອອກລອງເບິ່ງເດີ. ເອົາຊິເອົາລອງລົງໃຫ້ເບິ່ງພີ່ນ້ອງເອີຍ. ເອົາ ຖ້າຄລິບນີ້ບໍ່ຕິດລິຂະສິດ ກໍຝາກພີ່ນ້ອງເປັນກຳລັງໃຈໃຫ້ເຮົາແດ່ເດີ ຮັບຊົມບໍ່ຂ້າມໂຄສະນາພີ່ນ້ອງເອີຍ ເພື່ອວ່າມັນຈະເປັນຕົ້ນທຶນຂອງເຮົາ ເພື່ອວ່າໃນການເຮັດຄລິບເຮັດຊ່ອງພີ່ນ້ອງເອີຍ. ອາດຈະມີໂອກາດໃນອະນາຄົດທາງໜ້າບໍ ຫຼືວ່າຈະມີແນວທາງໃໝ່ທີ່ຈະນຳພາເສັ້ນທາງໂຕເອງທີ່ມັກຮັກ ໄປໃນທາງທີ່ລ້ຽງຊີບຂອງຕົນເອງຫັ້ນນະພີ່ນ້ອງເອີຍ. ເອົາ ຖືວ່າຄລິບນີ້ເຮົາກະຊິເປີດເປັນສຽງເລັກໆນ້ອຍໆ. ເອົາ ຂອບໃຈພີ່ນ້ອງຫຼາຍໆເດີທີ່ຮັບຊົມ. ບາຍບາຍ. ງາມ ງາມ ງາມ. ເອົາ ພີ່ນ້ອງ ອັນນີ້ຖືວ່າເປັນການຟ້ອນ ອັນແບບກາຍະສິນພີ່ນ້ອງ ການຟ້ອນກາຍະສິນ ແຕ່ຫາກມີສຽງເພງຂອງຜູ້ໜຶ່ງທີ່ເພິ່ນຮ້ອງຢູ່ດ້ານລຸ່ມຫັ້ນເນາະພີ່ນ້ອງ ນີ້ເນາະ ເສື້ອຂາວຫັ້ນນະ. ແຕ່ຫາກເຮົາຄິດວ່າຕ້ອງຕິດລິຂະສິດ ຍ້ອນໂຕນີ້ບໍຊີ້ນະ ເຮົາຊິປິດສຽງພີ່ນ້ອງ ແລ້ວກະຊິ ພາກໃຫ້ພີ່ນ້ອງຮັບຊົມວ່າໃນບັນຍາກາດທີ່ເຮົາໄປຫັ້ນພີ່ນ້ອງ ຄວາມຮູ້ສຶກທີ່ເຮົາເກັບໄດ້ ກໍຖືວ່າເປັນການຟ້ອນລຳແບບກາຍະສິນ ຄືເອກະລັກຂອງບ້ານເພິ່ນເນາະພີ່ນ້ອງເນາະ ການຟ້ອນ ການເຕັ້ນ ການຖ່າຍທອດ ຫຼືວ່າວັດທະນະທຳຫັ້ນແຫຼະພີ່ນ້ອງ ຂອງເຂົາເຈົ້າ. ອັນນີ້ກໍຖືວ່າແບບຟ້ອນ ສ່ວນຫຼາຍມີແຕ່ຜູ້ຍິງພີ່ນ້ອງເອີຍ ສ່ວນຫຼາຍຜູ້ຍິງຍັງເປັນແບບໄວໜຸ່ມຢູ່ນະພີ່ນ້ອງ ຍັງເປັນແບບ ຍັງເປັນໄວໜຸ່ມ ຍັງເປັນເດັກນ້ອຍ ຍັງແບບຮ່າງກາຍທີ່ແບບຍັງອັນນັ້ນໄດ້ຢູ່ພີ່ນ້ອງ. ເບິ່ງແມ່ເຂົາເຈົ້າຟ້ອນນະພີ່ນ້ອງເອີຍ ເຮົາເຄີຍເຫັນແຕ່ຢູ່ໃນໂທລະທັດໃດ໋ພີ່ນ້ອງ ອັນໃນການກາຍະສິນນີ້ບໍ່ເຄີຍເຫັນຕົວຈິງແບບນີ້ເລີຍ. ເຮົາຄິດວ່າເຂົາເຈົ້າເຮັດຈັ່ງໃດຫັ້ນນະ ຄືວ່າແອວອ່ອນເອົາແທ້ວ່າ. ອັນນີ້ກໍຖືວ່າແບບສົດໆເລີຍພີ່ນ້ອງເອີຍ ບໍ່ແມ່ນພາບໃນຈໍ ບໍ່ແມ່ນຫຍັງເລີຍ ອັນນີ້ເປັນນັກສະແດງທີ່ແບບສະແດງສົດໆໃຫ້ເຮົາເບິ່ງເລີຍໃນຕອນນັ້ນພີ່ນ້ອງເອີຍ. ຖືວ່າເອກະລັກຂອງບ້ານເພິ່ນຫັ້ນນະພີ່ນ້ອງເອີຍ ບ້ານ ຖືວ່າຄັກພີ່ນ້ອງ ໃຈເຮົາກໍຢາກໃຫ້ມີສຽງແດ່ພີ່ນ້ອງເອີຍ ແຕ່ຫາກກໍຢ້ານແບບຕິດລິຂະສິດອີກສອງຄັ້ງ ລະກໍບໍ່ໄດ້ເອົາເປີດສຽງໃຫ້ເບິ່ງ ແຕ່ຊິເປີດອີກໜ້ອຍໆໜຶ່ງພີ່ນ້ອງ ລອງຟັງເດີເອົາ. ຄົນຫຼາຍເດ້ພີ່ນ້ອງ. ເອົາພີ່ນ້ອງ ຖືວ່າວິດີໂອນີ້ເຮົາກໍຊິເອົາລົງແບບບໍ່ຍາວເດີພີ່ນ້ອງ ເພາະວ່າມັນຕິດລິຂະສິດຫັ້ນແຫຼະພີ່ນ້ອງ ແຕ່ເຮົາກໍແບບບໍ່ຮູ້ວ່າມັນຕິດສ່ວນໃດແດ່ ແຕ່ຖືວ່າເປັນແບບ ໂອ້ຍ ໃຈເຮົາກໍຢາກຄິດວ່າຊິບໍ່ຕິດລິຂະສິດດອກພີ່ນ້ອງ ເຮົາຄິດວ່າຫັ້ນນະ ແຕ່ເຮົາຢາກຖ່າຍຈົນໝົດຈົນສຸດໃຫ້ເບິ່ງພີ່ນ້ອງ ເຮົາກໍຖ່າຍເກັບມາໄດ້ບັກຫຼາຍໆພີ່ນ້ອງເອີຍ ເພາະວ່າຕັ້ງໃຈໄປຖ່າຍຫັ້ນນະ. ເພາະວ່າເພິ່ນກໍເປີດໃຫ້ຄົນເຂົ້າຊົມໝົດໄດ້ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ກໍເປັນຢາກໃຫ້ເຫັນມີການຮ້ອງເພງ ມີການຟ້ອນງ່າວເຕັ້ນຫຼາຍອັນຂະໜາດພີ່ນ້ອງ ທີ່ເຂົາເຈົ້າສະແດງ ສົດໆເລີຍພີ່ນ້ອງເອີຍ ຕ້ອງວ່າເປັນ 2 ຊົ່ວໂມງປາຍ ເກືອບ 3 ຊົ່ວໂມງ. ສິລະປະຣັດເຊຍ ວ່າອັນນີ້ກໍແບບ ໂຕນີ້ກໍເປັນແບບການຟ້ອນ ອັນຮ້ອງເພງພີ່ນ້ອງເອີຍ ແລ້ວກໍສິ້ນສຸດ ແຕ່ເພງຫັ້ນຍາວໄດ໋ພີ່ນ້ອງ ແຕ່ເຮົາຕັດອອກມາເປັນສັ້ນໆ ແຕ່ຖືວ່າມາຮອດນີ້ກໍຖືວ່າວິດີໂອຂອງເຮົາກໍຈົບພີ່ນ້ອງ ສິ້ນສຸດ. ຫຼາຍຄົນກໍໄດ້ມາຮັບຊົມ ແລ້ວກໍກັບບ້ານພີ່ນ້ອງເອີຍ ຢູ່ຂ້າງໃນເພິ່ນ ບ້ານເພິ່ນຄັກໄດ໋ພີ່ນ້ອງ ໃນການໂຮງກາຍະສິນນີ້ ມີການກິນເຂົ້າກິນນ້ຳແມ່ນກິນຟຣີເດ້ພີ່ນ້ອງ ແຕ່ຄັນກິນກໍບໍ່ມີອາຫານທີ່ແບບຫຍັງຫຼາຍດອກພີ່ນ້ອງ ກໍເປັນເຂົ້າຈີ່ນ້ຳຊາ ມີຫຍັງທຳມະດານີ້ນະ. ຖ່າຍຜູ້ສາວ ໂອ້ ສາວຣັດເຊຍ ອາຍຊ້ຳເນາະ. ສາວຣັດເຊຍ. ເອົາ ພີ່ນ້ອງເອີຍ ໄດ້ມາຖ່າຍໃຫ້ເບິ່ງເດີມື້ນີ້ ຂອບໃຈຫຼາຍໆ ຖ້າຜູ້ໃດເຂົ້າມາຮັບຊົມຈົນສຸດຄລິບພີ່ນ້ອງເອີຍ ຖືວ່າມື້ນີ້ກະຖືວ່າເປັນມື້ທີໜຶ່ງທີ່ເປັນບຸນຂອງບ້ານເພິ່ນພີ່ນ້ອງເອີຍ ທີ່ເປັນບຸນແບບຫວນຄືນວັດທະນະທຳຣັດເຊຍ 40 ປີຫຼັງພີ່ນ້ອງເອີຍ ຂອງບ້ານເພິ່ນ. ແຕ່ວ່າເຮົາກໍຂອບໃຈຫຼາຍໆທີ່ເຂົ້າມາຮັບຊົມເດີ ຖືວ່າໄວ້ເຈີກັນໃໝ່ມື້ໜ້າ ສຳລັບມື້ນີ້ພີ່ນ້ອງເອີຍ ເອົາ ບາຍບາຍ ເຮົາກໍຊິກັບພີ່ນ້ອງເອີຍ.